ຂ້ອຍເອງຊື່ຄຳໄຫຼ. ເກີດໃນຄອບຄົວທີ່ທຸກຍາກ. ຄອບຄົວຂອງຂ້ອຍມີອ້າຍເອື້ອຍນ້ອງນຳກັນເກົ້າຄົນ. ຂ້ອຍເອງເປັນລູກຊາຍຫຼ້າ. ໃນມື້ໜຶ່ງ, ຂ້ອຍໄດ້ຕັດສິນໃຈອອກຈາກບ້ານ ເພື່ອມາຕາມຫາຄວາມຝັນ. ການມາໃນຄັ້ງນີ້ ເຖິງຈະຍາກລຳບາກພຽງໃດ, ຂ້ອຍຈະພະຍາຍາມເຮັດໃຫ້ດີທີ່ສຸດ ເພື່ອຄອບຄົວ ແລະ ສິ່ງທີ່ຂ້ອຍຝັນ. ຮັລໂຫຼ ມີບໍ່? ອອກມາຮັບໄດ້ເດີ ເຮົາຢູ່ຕໍ່ໜ້າຫໍພັກໃນນີ້ ນັ່ງຖ້າບ່ອນຈອດລົດເມນີ້. ໂອເຄ ໂອເຄ ເອົາ ເຈີກັນ. ໂອ້ ສະບາຍດີ ສະບາຍດີ ຈັ່ງໃດ ຈັ່ງໃດ? ດຽວໂຕໄປຊອກຕັ້ງຄ່າໄດ້ ດຽວເຮົາມາສະໜາມກ່ອນ. ໂອເຄ ໂອເຄ. ຂ້າງນອກ ຂ້າງໃນເມືອງ ກິນອາເມຊອນ ໄປເຖາະ. ເຈົ້າຊິເຮັດຫຍັງ? ເຈົ້າຊິເຮັດຫຍັງກັບປຶ້ມຂ້ອຍ? ເອົາມືເປື້ອນໆຂອງເຈົ້ານະ ອອກໄປຈາກປຶ້ມຂ້ອຍເລີຍ. ເຈົ້າຮູ້ບໍ່ວ່າປຶ້ມຫົວນີ້ນະມັນລາຄາເທົ່າໃດ? ໜັງໜາຄືເຈົ້ານະ ບໍ່ມີປັນຍາຊື້ດອກ. ເບິ່ງຖານະຕົວເອງເດີ ບ້ານນອກ. ຍ່າງໄປເລີຍ. ອາດຈະມີເຈັບ ອາດຈະມີຜິດຫວັງ ອາດຈະມີພຽງນ້ຳຕາໄຫຼອອກມາ ຄວາມຮູ້ສຶກມັນນັ້ນພະລາດລົງທິ່ມຕົວ. ບໍ່ແມ່ນຫຍັງຫັ້ນນະ. ໃສ? ໂອ້ ເຂົາລັກກະເປົາກັນວະນີ້. ໂອ້ ໄປ ໄປ ໄປ. ອຸ້ຍ ດຽວ ເອົາມານີ້. ເຮັດຫຍັງຫັ້ນນະ? ມຶງເຫັນບໍ່ນີ້? ມຶງມາໃສ? ໃສນີ້? ມາໃສ? ລູກໃຜ? ຢຸດ! ຂຶ້ນລົດ! ອັນນີ້ແມ່ນກະເປົາເຈົ້າບໍ່? ຂອບໃຈເດີທີ່ພວກເຈົ້າມາຊ່ວຍຂ້ອຍໄວ້. ຖ້າພວກເຮົາບໍ່ໄດ້ເຈົ້າ, ປານນີ້ພວກຂ້ອຍກໍຄືຊິເສຍກະເປົາໄປແລ້ວ. ແລ້ວກະຢາກຂໍໂທດທີ່ມື້ນັ້ນ. ເຮີ້ຍ. ຫືມ? ບ້ານນອກເຂົາໃນເມືອງ. ກໍວ່າຊັ້ນແຫຼະ ກິນອາເມຊອນ. ເຈົ້າມີເງິນຕິດຖົງເທົ່າໃດບຸ 5,000 ກີບໄດ້ບໍ່ຫັ້ນ? ອຸ້ຍຕາຍ ມຶງກໍເວົ້າບາບມັນ. ຢ່າງໜ້ອຍກໍມີໄປ 20,000. ຄ່າຝາກລົດກໍ 2,000 ລະ ຄ່າອາເມຊອນກໍຊິ 8,000 ລະ. ກູກໍວ່າແລ້ວມຶງ. ເອີ ກູວ່ານະ ໜ້າຄືມັນນະ ໜ້າຈະໄປກິນນ້ຳຫຸ້ງ 5,000 ຫຼາຍກວ່າ. ເຮີ້ຍ ຢ່າມັນ ຢ່າມາສົນໃຈມັນເຮີ້ຍ ຄົນບໍ່ລວຍ. ເອີ ໄປ ບໍ່ຮຽນໜັງສືມັນນະ. ກູວ່າ ຢາກຂໍໂທດທີ່ມື້ນັ້ນພວກຂ້ອຍໄດ້ເວົ້າບໍ່ດີກັບເຈົ້າ. ຂ້ອຍບໍ່ຄິດເລີຍວ່າຄົນສະໄໝນີ້ໜ້າຕາດີຈະເປັນຄົນບໍ່ດີ. ຂ້ອຍບໍ່ໜ້າຕັດສິນຄົນທີ່ພາຍນອກເລີຍ. ຂໍໂທດເຈົ້າຫຼາຍໆ. ບໍ່ເປັນຫຍັງດອກ. ຄົນເຮົາບໍ່ມີໃຜດອກທີ່ບໍ່ເຄີຍເຮັດຜິດມາກ່ອນ. ແຕ່ວ່າຕໍ່ໄປເຈົ້າກໍໃຫ້ເບິ່ງຄົນທີ່ການກະທຳ ບໍ່ແມ່ນທີ່ເບິ່ງຈາກພາຍນອກ. ເຫັນວ່າເຂົາເຈົ້ານຸ່ງເຄື່ອງທີ່ມັນເປິເປື້ອນ ຫຼືວ່າໜ້າຕາເຂົາເຈົ້າບໍ່ດີ ບໍ່ແມ່ນວ່າເຂົາເຈົ້າຊິເປັນຄົນທີ່ວ່າຈິດໃຈບໍ່ດີນຳ. ໂດຍ ໂດຍ ຂອບໃຈ. ເອົາ ຕໍ່ໄປກະພວກເຈົ້າກໍມີແຕ່ໃຫ້ລະວັງຕົວແດ່. ຂ້ອຍກັບໝູ່ຊິກັບກ່ອນ ເພາະວ່າຂ້ອຍມີວຽກຕ້ອງໄປ.